ກຸ່ມນັກວິທະຍາສາດອາເມລິກາປະທ້ວງຕ້ານນະໂຍບາຍຕັດງົບວິໄຈຂອງທ່ານ ໂດນັລ ທຣຳ. ກຸ່ມນັກວິທະຍາສາດຫຼາຍພັນຄົນທົ່ວສະຫະລັດອາເມລິກາ ອອກມາສະແດງຈຸດຢືນຕ້ານລັດຖະບານ ໂດນັລ ທຣຳ ຫຼັງຈາກມີນະໂຍບາຍຕັດເງິນທຶນດ້ານວິທະຍາສາດຄັ້ງໃຫຍ່ ສົ່ງຜົນກະທົບຕໍ່ການວິໄຈ ແລະ ຄວາມເປັນຢູ່ຂອງປະຊາຊົນ. ເມື່ອວັນທີ 7 ມີນາທີ່ຜ່ານມານີ້, ມີຜູ້ປະທ້ວງຫຼາຍພັນຄົນໃນ 32 ເມືອງທົ່ວສະຫະລັດ ອອກມາຮວມຕົວກັນພາຍໃຕ້ແຄມເປນ Stand Up for Science ຫຼື ຢືນຂຶ້ນເພື່ອວິທະຍາສາດ, ໂດຍມີການຢຸດວຽກເພື່ອອອກມາຈັດຂະບວນປະທ້ວງ. ນອກຈາກສະຫະລັດ, ການຈັດຊຸມນຸມຍັງເກີດຂຶ້ນໃນແຄນາດາ ແລະ ເອີຣົບອີກດ້ວຍ. ການຊຸມນຸມຫຼັກຈັດຂຶ້ນທີ່ນະຄອນວໍຊິງຕັນ, ໂດຍມີນັກວິທະຍາສາດ ແລະ ນັກການເມືອງຫຼາຍທ່ານເຂົ້າຮ່ວມ. ນະໂຍບາຍຂອງລັດຖະບານທຣຳທີ່ຫຼຸດງົບປະມານດ້ານວິທະຍາສາດຫຼາຍພັນລ້ານໂດລາ ສົ່ງຜົນໃຫ້ໂຄງການວິໄຈສຳຄັນຕ້ອງຢຸດສະງັກ ແລະ ພະນັກງານລັດຖະບານຫຼາຍພັນຄົນຖືກປົດ, ເຊິ່ງເປັນສ່ວນໜຶ່ງຂອງມາດຕະການຫຼຸດຕົ້ນທຶນຂອງລັດຖະບານສະຫະລັດໂດຍປະທານາທິບໍດີ ໂດນັລ ທຣຳ. ນອກຈາກນີ້, ສາດສະດາຈານ ໄມເຄິລ ແມນ ຍັງກ່າວວ່າ ນີ້ແມ່ນຊ່ວງເວລາທີ່ຍາກລຳບາກທີ່ສຸດສຳລັບວົງການວິທະຍາສາດ. ນີ້ຖືວ່າເປັນອີກໜຶ່ງຜົນກະທົບທີ່ເກີດຈາກນະໂຍບາຍຂອງທ່ານ ໂດນັລ ທຣຳ ທີ່ເຮັດໃຫ້ເກີດຄວາມບໍ່ພໍໃຈຕໍ່ກຸ່ມນັກວິທະຍາສາດ, ເນື່ອງຈາກໂຄງການວິໄຈຫຼາຍໂຄງການຕ້ອງຢຸດສະງັກ. ທຸກທ່ານຄິດເຫັນແນວໃດກັບເລື່ອງນີ້? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.